ກ່ຽວກັບຜູ້ທີ່ໃຊ້ບັດຂຽວໃນການເດີນທາງ ແລະ ຜູ້ທີ່ໃຊ້ວີຊາທີ່ເຂົ້າມາສະຫະລັດອາເມລິກາ ຫຼືວ່າ US ວີຊານັ້ນເອງເນາະ ວ່າການເຂົ້າມາສະຫະລັດອາເມລິກາມັນມີຫຍັງປ່ຽນແປງແດ່ເນາະ ແລະ ອີກຢ່າງໜຶ່ງ ອ້າຍອຸ່ນ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ເປັນແນວໃດພີ່ນ້ອງ ຊ່ວງນີ້ອາກາດກໍເລີ່ມປ່ຽນ ມື້ຮ້ອນ ມື້ໜາວ ມື້ຝົນຕົກ ສຽງແມ່ບ້ານກໍຢາກທຸ່ມໆແດ່ຈັກໜ້ອຍເນາະ ເພາະວ່າແມ່ບ້ານກໍບໍ່ຄ່ອຍສະບາຍດຽວນີ້. ແມ່ນເນາະ ໄຂ້ຫວັດຈັບເລີຍເນາະພີ່ນ້ອງເນາະ ເພາະວ່າຫຍັງ ບ່ອນເຮັດວຽກມີແຕ່ຄົນເປັນຫວັດເປັນໄຂ້ ກໍໃຫ້ທຸກຄົນຮັກສາສຸຂະພາບເດີພີ່ນ້ອງເດີ. ຊ່ວງນີ້ອາກາດປ່ຽນເນາະ ຄົນກໍເປັນຫວັດເປັນໄອ ແຕ່ວ່າມື້ນີ້ແມ່ບ້ານກໍຈະມາເລົ່າເລື່ອງກ່ຽວກັບຜູ້ທີ່ໃຊ້ບັດຂຽວໃນການເດີນທາງ ແລະ ຜູ້ທີ່ໃຊ້ວີຊາທີ່ເຂົ້າມາສະຫະລັດອາເມລິກາ ຫຼືວ່າ US ວີຊານັ້ນເອງເນາະ ວ່າການເຂົ້າມາສະຫະລັດອາເມລິກາມັນມີຫຍັງປ່ຽນແປງແດ່ເນາະ. ແລະ ອີກຢ່າງໜຶ່ງ ອ້າຍອຸ່ນຮູ້ບໍ່ວ່າ ວັນທີ 26 ເດືອນ 12 ປີ 2025 ນີ້ ຈະມີການປ່ຽນແປງຢູ່ທີ່ສະໜາມບິນ ຫຼືວ່າມີການປ່ຽນແປງໃນການເຂົ້າອອກຢູ່ທີ່ສະໜາມບິນເນາະ. ເພິ່ນຈະມີການປ່ຽນແປງ ຫຼືວ່າມີກົດລະບຽບໃໝ່. ແມ່ນໆ ດັ່ງທີ່ຄລິບທີ່ເຮົາເຮັດໄປກ່ອນໜ້ານີ້ແລ້ວເນາະ ວ່າເຮົາກໍໄດ້ເລົ່າເລື່ອງວ່າກົດລະບຽບໃໝ່ຢູ່ທີ່ສະໜາມບິນ ວ່າເຂົາເຈົ້າ ການເຂົ້າອອກ ການເດີນທາງເຂົ້າອອກສະຫະລັດອາເມລິກາ ເພິ່ນໄດ້ມີການປ່ຽນແປງຫຍັງທີ່ກຳລັງຈະເກີດຂຶ້ນໃນຕໍ່ໜ້າ ໃນເດືອນໜ້ານີ້ເນາະ ພີ່ນ້ອງເນາະ ມໍ່ໆນີ້. ທຸກສິ່ງທຸກຢ່າງກໍເລີ່ມວັນທີ 26 ເດືອນ 12. ແມ່ນ ແລ້ວອີກຢ່າງໜຶ່ງ ກົດລະບຽບໃໝ່ນີ້ແມ່ນເພິ່ນແນໃສ່ ເນັ້ນໃສ່ຜູ້ທີ່ຖືບັດຂຽວ ແລະ ຜູ້ທີ່ຖືວີຊາຂອງອາເມລິກາ ຫຼືວ່າ US ວີຊາ ທີ່ເຂົ້າມາພຳນັກຢູ່ສະຫະລັດອາເມລິການັ້ນເອງ. ບັດນີ້ເຮົາຈະມາເວົ້າເຖິງວ່າ ຖ້າຫາກວ່າເຮົາຖືບັດຂຽວໃນການເດີນທາງ ດັ່ງທີ່ເຈົ້າໜ້າທີ່ເພິ່ນນັ້ນເນັ້ນໃສ່ວ່າຄົນທີ່ຖືບັດຂຽວໂດຍສະເພາະເນາະ, ເຮົາຈະມາເບິ່ງວ່າບັນຫາ ແລະ ຂໍ້ແກ້ໄຂ ຫຼືວ່າສິ່ງທີ່ເຮົາຄວນເຮັດນັ້ນ ເຮົາຄວນຕຽມຕົວແບບໃດ? ແມ່ນໆ ແລ້ວໃຫ້ແມ່ບ້ານອະທິບາຍຕໍ່ໄປເນາະ ວ່າເຮົາຊິຕຽມຕົວແບບໃດ. ແລ້ວເຮົາກໍມີ FC ມາຖາມເຮົາກ່ຽວກັບຜູ້ທີ່ຖືບັດຂຽວ ແລະ ໃຊ້ພາສປອດລາວ ແລ້ວເຮົາຊິມີບັນຫາບໍ່ຕໍ່ການອອກການເຂົ້າໄປສະຫະລັດອາເມລິກາ? ບາງຄົນກໍວ່າ ເອີ ຂ້ອຍໃຊ້ມາ 40 ກວ່າປີແລ້ວ ໃຊ້ພາສປອດລາວ ແຕ່ວ່າລາວຖືບັດຂຽວ ກໍບໍ່ມີບັນຫາ. ແຕ່ວ່າທຸກສິ່ງທຸກຢ່າງຈະເລີ່ມປີນີ້ ທ້າຍປີນີ້ ເດືອນ 12 ວັນທີ 26 2025 ເພິ່ນຊິເລີ່ມແຕ່ມື້ນີ້ເປັນຕົ້ນໄປ. The U.S. Department of Homeland Security has announced new border regulations mandating that all non-U.S. citizens, including green card holders, be photographed when entering or leaving the country. The U.S. Customs and Border Protection will expand its collection of photos and biometric data at land, sea, and airports of entry to enhance national security and prevent the use of fraudulent travel documents. The DHS stated that the new rules will take effect on December 26, 2025. Under the new system, CBP officers will collect photographs and other biometric information from nearly all non-citizens when they arrive or depart the U.S. The rule removes earlier exemptions for travelers under 14 and over 79 years old, which means that those age groups will now also be subject to biometric capture. ແມ່ນເນາະ ລະບົບແບບດັ້ງເດີມທີ່ເຮົາເຄີຍໃຊ້ຜ່ານມານັ້ນ ມັນກໍຈະມີການປ່ຽນແປງ. ບາງຄົນອາດຈະລຶ້ງໃຊ້ລະບົບແບບເກົ່າໆ ທີ່ວ່າເຄີຍເຂົ້າເຄີຍອອກ ແລ້ວບໍ່ມີບັນຫາ, ອັນນັ້ນກໍຖືວ່າແມ່ນລະບົບເກົ່າ. ບັດນີ້ເພິ່ນຈະຕັ້ງລະບົບໃໝ່ຂຶ້ນມາ ໂດຍທີ່ຜ່ານການໃຊ້ AI ເຂົ້າມາຊ່ອຍ ໂດຍການທີ່ເຮົາເຂົ້າມາແລ້ວມີການສະແກນໃບໜ້າ, ການກວດສອບເອກະສານ. ໃນການກວດສອບເອກະສານຂອງເພິ່ນນັ້ນ ເພິ່ນຈະກວດສອບກ່ຽວກັບເລື່ອງເອກະສານການເດີນທາງ, ໜຶ່ງກໍຄືພາສປອດ, ສອງກໍຄືບັດຂຽວ, ອັນທີສາມກໍຄືເວລາທີ່ເຮົາອອກໄປແລ້ວ boarding pass ຂອງເຮົາເນາະ, ເວລາເຮົາໄປເຊັກອິນຕໍ່ພະນັກງານແຈ້ງປີ້ເນາະ, ເວລາເຮົາໄປແຈ້ງປີ້ນັ້ນ ຊື່ໃນພາສປອດຂອງເຮົາກັບຊື່ຢູ່ໃນ booking ທີ່ເຮົາຊື້ປີ້ຍົນນັ້ນນະ ມັນຖືກຕ້ອງ ມັນແມັດກັນບໍ່ເນາະ ຫຼືວ່າ ໂຕໜັງສືແຕ່ລະຕົວອັກສອນນັ້ນມັນຖືກຕ້ອງບໍ່. ຖ້າຫາກວ່າມັນມີການປ່ຽນແປງພຽງແຕ່ໂຕດຽວ, ເຮົາຈະບໍ່ໄດ້ຮັບການອະນຸຍາດຂຶ້ນຍົນເດັດຂາດ. ເພາະວ່າຫຍັງ? ເນື່ອງຈາກວ່າເພິ່ນໄດ້ຮັກສາລະບົບຄວາມປອດໄພຂອງເພິ່ນນັ້ນເຄັ່ງຄັດຂຶ້ນ. ເນື່ອງຈາກວ່າບາງຄົນວ່າ ໂອ້ຍ ຜິດໂຕດຽວໜຶ່ງ ບໍ່ມີບັນຫາຫຍັງດອກ. ພຽງແຕ່ໂຕດຽວເນາະພີ່ນ້ອງ, ໂຕດຽວນັ້ນມັນໝາຍເຖິງວ່າຄວາມປອດໄພ, ໝາຍເຖິງຊີວິດຂອງເຮົາ ຫຼືແມ້ກະທັ່ງເພື່ອນຮ່ວມທາງຂອງເຮົາທີ່ຂີ່ຍົນໄປນຳລຳດຽວກັນ. ເພາະວ່າຫຍັງ? ເນື່ອງຈາກວ່າທຸກມື້ນີ້ຜູ້ກໍ່ການຮ້າຍມັນມາຫຼາຍຮູບແບບ. ເພາະສະນັ້ນ ເພື່ອຄວາມປອດໄພໃນການຮັກສາຄວາມປອດໄພ ແລະກະຮັກສາຊີວິດຂອງເບິດທຸກຄົນໃຫ້ມີຄວາມປອດໄພ, ເພິ່ນຈຶ່ງເຂັ້ມງວດກວດໃຫ້ຖີ່ຖ້ວນຫຼາຍຂຶ້ນ, ຜິດຕົວໜຶ່ງກໍບໍ່ໄດ້ເນາະພີ່ນ້ອງເນາະ. ເຮົາຊິບອກວ່າມັກງ່າຍກໍບໍ່ໄດ້ ເພາະວ່າຫຍັງ? ຜູ້ກໍ່ການຮ້າຍ ສົມມຸດວ່າຊື່ ເອົານາມສະກຸນມາປອມນາມສະກຸນຄືກັນກັບເຮົາເນາະ, ຄືສົມມຸດວ່າ ອຸ່ນນີ ວົງພະຈັນ, ນາມສະກຸນວົງພະຈັນມັນກໍຍາວພີ່ນ້ອງ. ສົມມຸດວ່າເຮົາລືມໄປຕົວອັກສອນໂຕໜຶ່ງເນາະ, ເພາະວ່າຫຍັງ? ຄືສົມມຸດວ່າຜູ້ກໍ່ການຮ້າຍອາໄສຊ່ວງ ຊິວ່າຈັ່ງໃດ ຄວາມເຜີຂອງເຈົ້າໜ້າທີ່, ໂອ້ຍ ມັນຍາວ ຂີ້ຄ້ານເບິ່ງ ແນມເບິ່ງລວດລາດແລ້ວໂລດ ໂຕໜຶ່ງຂຶ້ນໄປ. ບັງເອີນຄົນຄົນນັ້ນທີ່ນາມສະກຸນບໍ່ຖືກນັ້ນເປັນຜູ້ກໍ່ການຮ້າຍ ແລ້ວໄປເຮັດສິ່ງບໍ່ດີ ເວລາທີ່ເຮົາເດີນທາງເນາະ, ຕີນວິດດິນຢູ່ເທິງຟ້າລະ ໄຮແຈັກໄປ. ແມ່ນ. ເຮົາບໍ່ຮູ້ນະເນາະ, ອັນນີ້ມັນແມ່ນຄວາມປອດໄພ. ເຮົາຊິບອກ ໂອ້ຍ ຜິດໂຕດຽວກໍບໍ່ໄດ້, ອັນນັ້ນກໍບໍ່ຖືກຕ້ອງເນາະພີ່ນ້ອງ. ແລ້ວອີກຢ່າງໜຶ່ງ ສິ່ງທີ່ເຮົາຕ້ອງການສຳລັບຂອງຄົນທີ່ຖືບັດຂຽວເນາະ, ກໍລະນີນີ້ ຖາມວ່າມັນເປັນເລື່ອງໃໝ່ບໍ່? ມັນກໍບໍ່ໃໝ່, ເກົ່າບໍ່? ກໍບໍ່ເກົ່າ, ແຕ່ວ່າສິ່ງນີ້ເພິ່ນກໍໄດ້ປະຕິບັດມາດົນແລ້ວ, ແຕ່ວ່າເພິ່ນເຂັ້ມງວດຫຼາຍຂຶ້ນ. ເພາະວ່າຫຍັງ? ເພາະວ່າແມ່ບ້ານເຄີຍປະສົບບັນຫານີ້ມາແລ້ວ ຕອນແມ່ບ້ານມີບັດຂຽວເນາະ. ຈັກໜ່ອຍຄົນຊິວ່າ ໂອ້ຍ ອັນໃດກໍຖືກມາເບິດເນາະ. ແມ່ນເນາະ, ຖືກອີ່ຫຼີເນາະ. ຊິເວົ້າໃຫ້ຟັງ ຄືກໍລະນີທີ່ເຮົາໄປຊື້ ຕອນເຮົາໄປຈອງປີ້ຍົນ, ເວລາຈອງປີ້ຍົນເຮົາກໍໃຊ້ ເຮົາກໍຄິດວ່າເຮົາໃຊ້ອັນນ່າ ຄວາມເຂົ້າໃຈຂອງເຮົາວ່າເຮົາໃຊ້ບັດຂຽວໄປຊື້ປີ້ຍົນ ໂດຍທີ່ເຮົາບໍ່ໄດ້ໃຊ້ພາສະປອດ, ເຮົາກໍລືມໄປວ່າເຮົາຫັ້ນປ່ຽນນາມສະກຸນເນາະ. ເວລາເຂົາເຈົ້າອອກປີ້ມາໃຫ້ ແລະ ຫຼັງຈາກນັ້ນເຮົາກໍມາແລເບິ່ງ ອ້າວ ຊື່ຢູ່ໃນອັນນ່າ Booking ກັບຊື່ຢູ່ໃນພາສປອດມັນຄົນລະຊື່, ເຮົາຊິເຮັດຈັ່ງໃດບາດນີ້? ເຮົາກໍໄດ້ໂທໄປຫາເອເຈັນຊີເນາະ ບອກວ່າ ເຈົ້າປ່ຽນຊື່ຢູ່ໃນ Booking ໄດ້ບໍ່? ເພາະວ່ານາມສະກຸນຂ້ອຍມັນບໍ່ຖືກ, ມັນບໍ່ແມັດກັບພາສປອດ. ເຂົາບອກວ່າບໍ່ໄດ້, ເຂົາບໍ່ສາມາດປ່ຽນໃຫ້ໄດ້ ນອກຈາກວ່າແອລາຍ. ອ້າຍອຸ່ນກໍໄດ້ໄປປ່ຽນໃຫ້ຢູ່ໃສ? ແມ່ນ ຢູ່ສະໜາມບິນ, ຄືເຮົາຢູ່ Dallas Fort Worth ເຮົາກໍໄປມອງສະໜາມບິນທີ່ ຄືຕອນນັ້ນ Korea Airlines ເນາະ, ເຮົາກໍໄດ້ໄປ counter Korea Airlines ກໍໂຊກດີເພິ່ນ ເຂົາເຈົ້າແປງໃຫ້ເຮົາ. ແມ່ນເນາະ. ແຕ່ລະເອເຈັນເຂົາເຈົ້າບໍ່ສາມາດໃຫ້ ນອກຈາກອັນນ່າ ແອລາຍ. ແມ່ນ. ອັນນີ້ກໍຕອນນັ້ນເພິ່ນກໍປ່ຽນໃຫ້ໄດ້ເນາະ, ແຕ່ດຽວນີ້ບໍ່ຮູ້ວ່າເພິ່ນຊິປ່ຽນໃຫ້ໄດ້ຫຼືບໍ່. ແມ່ນ, ອັນນີ້ແມ່ນຂໍ້ຜິດພາດທີ່ເປັນບົດຮຽນ ເວລາເຮົາໄປຊື້ປີ້ຍົນເນາະ ພີ່ນ້ອງເນາະ. ບັດນີ້ບາງຄົນອາດຊິມີຄຳຖາມວ່າ ອ້າວ ເວລາຂ້ອຍໄປຊື້ປີ້ຍົນ ບັດນີ້ຊື່ຢູ່ໃນພາສະປອດກັບຊື່ຢູ່ໃນບັດຂຽວ ມັນ ນາມສະກຸນເນາະ. ພາສະປອດໝາຍຄວາມວ່າພາສະປອດລາວເນາະ. ແມ່ນ. ຍົກຕົວຢ່າງວ່າ ຄືຄົນລາວເນາະ ທີ່ໄດ້ບັດຂຽວ ແຕ່ວ່າພາສະປອດຍັງຖືພາສະປອດລາວ. ອັນນີ້ເຮົາເວົ້າກໍລະນີທີໜຶ່ງກ່ອນເນາະ, ກໍລະນີໜຶ່ງ ທີ່ເຮົາມີບັດຂຽວ ແລ້ວເຮົາໃຊ້ພາສະປອດລາວ, ເວລາເຮົາໄປຊື້ປີ້ຍົນ ເຮົາກໍຕ້ອງໃຊ້ພາສະປອດນັ້ນໄປຊື້. ເພື່ອຫຍັງ? ເພື່ອວ່າ booking ປີ້ຍົນ ນາມສະກຸນເຮົາກັບນາມສະກຸນໃນພາສະປອດນະ ມັນຖືກກັນ ມັນຕົງກັນ. ແລ້ວບາງຄົນອາດຈະຖາມວ່າ ອ້າວ ຄັນວ່າ booking ປີ້ຍົນນາມສະກຸນຢູ່ໃນປີ້ກັບນາມສະກຸນຢູ່ໃນພາສະປອດມັນຖືກກັນ, ບັດບັດຂຽວຄົນລະນາມສະກຸນເດ້ ເຮັດຈັ່ງໃດ? ເພາະວ່າຫຍັງ? ເນື່ອງຈາກວ່າການທີ່ເຮົາໄປຂໍບັດຂຽວ ໜຶ່ງ ເຮົາຂໍໃນນາມທີ່ເຮົາໄປແຕ່ງງານເນາະ ເພື່ອເຮົາ apply ເອົາບັດຂຽວ. ບາງຄົນກໍປ່ຽນນາມສະກຸນໄປນຳຜົວ, ບາງຄົນກໍໃຊ້ນາມສະກຸນເກົ່າ. ຖ້າຫາກວ່າຜູ້ໃດຍັງໃຊ້ນາມສະກຸນເກົ່າຂອງໂຕເອງ ທີ່ຄືກັນຢູ່ໃນພາສະປອດ ນາມສະກຸນ original ຂອງເຮົາເນາະ, ແຕ່ພໍ່ມາແມ່ໃຫ້ມາເນາະ ນາມສະກຸນເຮົາ ອັນນັ້ນກໍບໍ່ມີບັນຫາ. ແລ້ວບັດນີ້ກໍລະນີທີ່ຄົນປ່ຽນນາມສະກຸນເດ້ ເຮັດຈັ່ງໃດ? ຄົນທີ່ປ່ຽນນາມສະກຸນເນາະ ເວລາເຮົາເດີນທາງ ເຮົາຕ້ອງມີ ໜຶ່ງ ສິ່ງທີ່ເຮົາຕ້ອງຕຽມກໍຄືໃບແຕ່ງງານ, ສອງ ແມ່ນໃບ W-2 form, ອັນທີສາມກໍຄືໃບ statement bank. ຫຼືໃບຈ່າຍເສຍຄ່ານ້ຳຄ່າໄຟທີ່ເຮົາກັບຜົວເຮົາມີຮ່ວມກັນ. ອັນນີ້ແມ່ນເຮົາບໍ່ສາມາດຄາດເດົາໄດ້ວ່າ ເວລາທີ່ເຮົາກັບເຂົ້າມາໃນສະຫະລັດອາເມລິກາ, ເວລາທີ່ເຮົາມາຜ່ານ ຕມ ຫຼືເຮົາມາເຊັກນຳ Immigration ເນາະ, ດຽວນີ້ເຂົາເຈົ້າບໍ່ມີເຈົ້າໜ້າທີ່ທີ່ຈະໄປນັ່ງຢູ່ໃນຕູ້ຄືເຮົາເຫັນຜ່ານມາ. ດຽວນີ້ເຂົາເຈົ້າຈະມີກ້ອງວິດີໂອນ້ອຍໆ ເປັນແຄມເມຣານ້ອຍໆ ກ້ອງສະແກນໃບໜ້າ. ໃບໜ້າເຮົາ. ແມ່ນ. ອັນນີ້ນັບຕັ້ງແຕ່ວັນທີ 26 ເປັນຕົ້ນໄປ ສິ່ງທີ່ເຂົາສະແກນ ອັນນີ້ແມ່ນລະບົບ AI ບາດນີ້ເຂົາຊິສະແກນຂໍ້ມູນເຮົາຢູ່ໃນຫັ້ນ ເຮົາຕົວະເຂົາບໍ່ໄດ້ແລ້ວເນາະ. ອັນນີ້ແມ່ນເຮົາຕຽມເອກະສານ ຕຽມຄວາມພ້ອມສຳລັບຜູ້ທີ່ຖືບັດຂຽວ. ແລ້ວບາດນີ້ກໍລະນີທີສອງ ສຳລັບຄົນທີ່ມີບັດຂຽວ ແລ້ວປ່ຽນນາມສະກຸນ ແລ້ວໃຊ້ travel document ອັນນີ້ແມ່ນບໍ່ມີບັນຫາຫຍັງເນາະ. ເພາະວ່າຫຍັງ? ເພາະວ່າຊື່ໃນບັດຂຽວຂອງເຮົາ ນາມສະກຸນເຮົາປ່ຽນແລ້ວເດ້. ເພາະວ່າເວລາເຮົາເຮັດ travel document ອັນນັ້ນແມ່ນນາມສະກຸນເຮົາຖືກປ່ຽນແລ້ວ. ເພາະວ່າຫຼັງຈາກເຮົາແຕ່ງງານ ເຮົາໃຊ້ນາມສະກຸນຜົວ. ເວລາເຮົາໄປ apply ເອົາ travel document ອັນນີ້ເຮົາກໍໃຊ້ບັດຂຽວ apply ກໍຖືວ່າບໍ່ມີບັນຫາຫຍັງ. ແຕ່ວ່າສິ່ງທີ່ເຮົາຕ້ອງຕຽມກໍຄື ສຳລັບຄົນໃດທີ່ຖືບັດຂຽວ ແລະ ຍັງໃຊ້ພາສະປອດລາວເນາະ ແລ້ວປ່ຽນນາມສະກຸນເວລາເດີນທາງ ແນະນຳວ່າ ໜຶ່ງ ຕ້ອງມີໃບແຕ່ງງານທີ່ເຮົາຕ້ອງ copy ໄປເນາະ, ເຮົາບໍ່ຕ້ອງເອົາໃບແທ້ເນາະ copy. ອັນທີສອງກໍຄື ເພາະວ່າແມ່ນຫຍັງ? ໃບ marriage license. ໃບ marriage license, W-2 form. ແມ່ນ ແລ້ວກະ ໃບ statement bank ຫຼືວ່າໃບເຮົາຈ່າຍຄ່ານ້ຳຄ່າໄຟທີ່ເຮົາມີຊື່ຮ່ວມກັນ. ເພາະວ່າຫຍັງ? ເພາະວ່າຢູ່ໃນຫັ້ນມັນຈະມີທີ່ຢູ່ທີ່ແນ່ນອນຂອງເຮົາວ່າເຮົາເປັນຄົນຢູ່ສະຫະລັດອາເມລິກາ. ແມ່ນ ເນາະ. ກ່ອນທີ່ເພິ່ນຊິໃຊ້ລະບົບ AI ອອກມາລຸ້ນໃໝ່ ເພາະວ່າເຂົາເຈົ້າຊິເກັບຂໍ້ມູນທຸກສິ່ງທຸກຢ່າງ ເວລາເຈົ້າອອກໄປຈາກສະຫະລັດອາເມລິກາດົນປານໃດ ແລ້ວກະເຂົ້າມາອາເມລິກາ ເພາະວ່າທຸກສິ່ງທຸກຢ່າງກໍຈະເກັບ information ຂອງເຈົ້າ ເພິ່ນກໍຈະຊິລິງເຂົ້າຫາພວກອັນນ່າ ICE ອັນນ່າ immigration ຈະພວກ Homeland Security ພວກ IRS ທຸກສິ່ງທຸກຢ່າງມັນຊິລິງເຂົ້າຫາກັນເລີຍ ເພາະວ່າຈະໄດ້ເກັບຂໍ້ມູນໄດ້ດີທີ່ສຸດ. ເພາະສະນັ້ນເຮົາບໍ່ສາມາດຈະຕົວະໃຫ້ອັນນ່າ ຕໍ່ໜ້າຕໍ່ຕາເຈົ້າໜ້າທີ່ໄດ້. ທຸກສິ່ງທຸກຢ່າງກັບ AI ຊິກວດໃຫ້ເຮົາ ສະແກນໃຫ້ເຮົາ ຄັນມັນຜິດປົກກະຕິແນວໃດແນວໜຶ່ງ ໂອ້ ແບບວ່າມີ flag, raise flag ແລ້ວ ເຂົາຍົກທຸງໃຫ້ໂລດ. ແລ້ວກໍມີເຈົ້າໜ້າທີ່ອັນນ່າ ລໍຖ້າຢູ່ພຸ້ນ. ແມ່ນ. ເພາະສະນັ້ນ ຄັນໄປເຈີເຈົ້າໜ້າທີ່ ເພາະສະນັ້ນເຮົາກໍຕ້ອງມີເອກະສານແບບແມ່ບ້ານນີ້ລະມາ prove ວ່າເຮົາເປັນຄົນຢູ່ອາເມລິກາຂອງແທ້ ບໍ່ແມ່ນຊິມາຕົວະມາຫຍັງຫັ້ນນະ. ແມ່ນແລ້ວເນາະ. ເພາະວ່າຫຍັງ? ເພາະວ່າທີ່ຢູ່ຂອງເຮົາ ເວລາເຮົາໃຊ້ບັດຂຽວເນາະ ມັນຈະບອກວ່າເຮົາຢູ່ໃສ ເວລາເຂົາໄປສະແກນເນາະ ທີ່ຢູ່ຖາວອນຂອງເຮົາຢູ່ສະຫະລັດອາເມລິກາຢູ່ໃສ ມັນຕົງກັນກັບໃບແຕ່ງງານເຮົາບໍ່ ມັນຕົງກັບ statement bank ບໍ່ ຫຼືວ່າມັນຕົງກັນກັບໃບເຮົາເສຍຄ່ານ້ຳຄ່າໄຟບໍ່. ອັນນີ້ແມ່ນສິ່ງທີ່ເຮົາເອົາມາຢືນຢັນຕົວຕົນຂອງເຮົາວ່າເຮົາມີທີ່ຢູ່ທີ່ເປັນຫຼັກແຫຼ່ງເນາະ. ອີກຢ່າງໜຶ່ງເນາະ ອີກໜຶ່ງທີ່ກໍລະບົບ AI ເວລາເຈົ້າສົມມຸດວ່າຈາກບັດຂຽວຊິໄປຕໍ່ບັດຂຽວ ຫຼືວ່າຊິໄປ ສຳພາດເອົາ citizen ສຳພາດ citizen ຈັ່ງຊີ້ນະ. ເພາະວ່າສິ່ງນີ້ທີ່ເຂົາເຈົ້າເຮັດອອກມາເກັບຂໍ້ມູນລະອຽດທຸກໄດ້ໝົດ. ແມ່ນ. ເພາະວ່າເຂົາເຈົ້າແນະນຳ ຄັນສົມມຸດສຳລັບພວກຖືບັດຂຽວ ສົມມຸດວ່າຈະຊິໄປຢາມລາວຊະ ເຂົາເຈົ້າບໍ່ໃຫ້ກຳນົດເກີນ 6 ເດືອນ. ຈະໄປເກີນ 6 ເດືອນກໍໄດ້ ແຕ່ເຈົ້າຕ້ອງຂໍ re-entry permit I-131 ຄັນວ່າເວົ້າບໍ່ຜິດ ຕ້ອງ fill form ຕົວນີ້ ຂໍໄວ້ລ່ວງໜ້າ. ແມ່ນ. ຖ້າຫາກວ່າຜູ້ໃດຄິດວ່າຈະອອກຈາກສະຫະລັດເກີນກວ່າ 6 ເດືອນ ອັນນີ້ຕ້ອງມີ re-entry permit. ແມ່ນ. ໝາຍຄວາມວ່າບັດອະນຸຍາດສາມາດເຂົ້າອອກສະຫະລັດອາເມລິກາໄດ້ຫຼາຍເທື່ອ. ບໍ່ແມ່ນເວລາ ບໍ່ແມ່ນຫຼາຍເທື່ອ ເວລາເຮົາກັບມາຈຶ່ງຄ່ອຍບໍ່ມີບັນຫາ. ແມ່ນ ເພາະວ່າ re-entry ແມ່ນເຮົາ ກັບຄືນເຂົ້າມາ. ແມ່ນ ອອກເຂົ້າຍາມໃດກໍໄດ້. ເພາະວ່າເຮົາຊິໄປ ເຮົາຊິແພລນ ຄັນວ່າເຮົາຊິຮູ້ໄປເປັນປີ 6-7 ເດືອນ ກ່ອນ 6 ເດືອນຈັ່ງຊີ້ນະ ຫຼາຍກວ່າ 6 ເດືອນ ເຮົາຕ້ອງມີຟອມຕົວນີ້ ໄປຂໍຍື່ນ ເພື່ອຂໍອະນຸຍາດເນາະ ເພື່ອວ່າເຮົາຊິໄດ້ກັບເຂົ້າຄືນອາເມລິກາຄືນໄດ້. ແມ່ນແລ້ວ. ຄັນຊັ້ນກະຊິມີບັນຫາ. ແມ່ນເນາະ ອັນນີ້ກໍຝາກເຖິງ ຖ້າຫາກວ່າພີ່ນ້ອງລາວເຮົາຄົນໃດຕອນນີ້ທີ່ຢູ່ປະເທດລາວເນາະ ແນະນຳວ່າ ອັນນີ້ແມ່ນຄຳແນະນຳເນາະ ເຮົາກໍບໍ່ຮູ້ວ່າມັນຊິເກີດຫຍັງຂຶ້ນ ຄິດວ່າຕ້ອງກັບເຂົ້າມາກ່ອນວັນທີ 25 ເນາະ ເພາະວ່າເຮົາບໍ່ຮູ້ວ່າກົດຢູ່ນີ້ປ່ຽນ ຄົນໄປນັ້ນບໍ່ຮູ້. ບໍ່ຮູ້ ເພາະວ່າ ເວລາກັບເຂົ້າມາຢ້ານມັນມີບັນຫາ. ແມ່ນ ອັນນີ້ກໍຄຳແນະນຳອອກຈາກ ເພິ່ນອອກກົດອອກມາເນາະ ອັນນີ້ເຮົາບໍ່ແມ່ນອອກຄຳແນະນຳອອກຈາກເຮົາເດ້. ແມ່ນ. ທຸກສິ່ງທຸກຢ່າງທີ່ເພິ່ນອອກມາໄວ້ແລ້ວຢູ່ໃນເວັບໄຊຂອງເພິ່ນຫັ້ນລະ. ແມ່ນເນາະ ຖ້າຫາກວ່າຜູ້ໃດຢາກຮູ້ເພີ່ມເຕີມ ຫຼືວ່າຢາກໄປຊອກຫາຂໍ້ມູນອັນນີ້ ກໍສາມາດໄປຣີເສີດກູໂກິນເບິ່ງເນາະ ແມ່ນ ພີ່ນ້ອງເນາະ ເບິ່ງຊ່ອຍກັນ ແລ້ວເອົາມາສົນທະນານຳກັນ. ຖ້າຫາກວ່າມີຜູ້ໃດມີຂໍ້ມູນ ຫຼືວ່າຮູ້ຫຼາຍກ່ອນທີ່ສອງຄົນເຮົາຮູ້ ເຮົາກໍມາແບ່ງປັນເລື່ອງລາວດີໆຊ່ອຍນຳກັນເນາະ. ເພື່ອຫຍັງ? ເພື່ອວ່າປ້ອງກັນບໍ່ໃຫ້ມັນເກີດບັນຫາ ແລະກະເພື່ອຄວາມສະດວກໃນການເດີນທາງນັ້ນເອງເນາະ ພີ່ນ້ອງເນາະ. ແມ່ນໆ ເຮົາຊ່ອຍໆກັນ ເພາະວ່າເຮົາບໍ່ສາມາດຮູ້ໄດ້ວ່າ ຫຼັງຈາກວັນທີ 26 ເປັນຕົ້ນໄປ ມັນຊິເກີດຫຍັງຂຶ້ນ. ເພາະວ່າຫຍັງ? ເຮົາກໍບໍ່ຮູ້ວ່າ ຫຼັງຈາກວັນທີ 26 ໄປແລ້ວຈະມີຄົນ ເດືອນ 12 ເດີ ວັນທີ 26 ເດືອນ 12 ປີ 2025 ບາງຄົນໄປແລ້ວບໍ່ໄດ້ກັບມາ ແລ້ວກໍມາເລົ່າວ່າ ໂອ້ ປະສົບການຜ່ານມາມີຫຍັງແດ່. ບໍ່ແຕກຕ່າງຫຍັງກັບຊ່ວງຕອນທີ່ເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າລົງກວດສອບວ່າ ໂອ້ ຄົນມີບັດຂຽວຢ້ານ ໂອ້ຍ ຂ້ອຍກໍໄປມາແລ້ວບໍ່ມີບັນຫາ ຂ້ອຍກໍໄປມາແລ້ວບໍ່ມີບັນຫາ. ເຄສແຕ່ລະຄົນບໍ່ຄືກັນເນາະ. ແມ່ນ ບັດຜູ້ໂຕເຈົ້າຂອງ ຜູ້ທີ່ມີບັນຫານັ້ນລະບໍ່ອອກມາເລົ່າ ເຮັດໃຫ້ເຮົາບໍ່ຮູ້. ມີແຕ່ເຮົາໄດ້ມາໂຊເລ່ກັນເນາະ ໄດ້ມາຖົກຖຽງກັນວ່າ ໂອ້ຍ ຜູ້ນັ້ນກໍໄປ ຜູ້ນີ້ກໍໄປ ຍ້ອນຢູທູບອອກມາເວົ້າເຮັດໃຫ້ຄົນຢ້ານ ເຮັດໃຫ້ຄົນຕື່ນ. ບໍ່ແມ່ນເນາະພີ່ນ້ອງ ເຮົາບໍ່ໄດ້ອອກມາເວົ້າໃຫ້ຢ້ານ ເວົ້າໃຫ້ຕື່ນ ເຮົາມາເວົ້າໃຫ້ມີສະຕິຊ່ອຍກັນ. ເຮົາອອກມາເຕືອນກັນ ສິ່ງໃດທີ່ເຮົາຄວນຮຽນຮູ້ລ່ວງໜ້າ ເພື່ອຫຍັງ? ເພື່ອວ່າເວລາເຮົາອອກເດີນທາງໄປແລ້ວ ເຮົາກັບເຂົ້າມານັ້ນ ເຮົາຈະບໍ່ມີບັນຫານັ້ນເອງເນາະ ພີ່ນ້ອງເນາະ. ອັນນີ້ເຮົາກໍມາຮຽນຮູ້ໄປນຳກັນ. ແມ່ນໆ ໂອເຄເນາະ ພີ່ນ້ອງເນາະ ສຳລັບຄລິບນີ້ເຮົາກໍຈະໄວ້ພຽງເທົ່ານີ້. ແມ່ນເນາະ ອັນນີ້ແມ່ນຝາກໄວ້ສະເພາະສຳລັບຄົນທີ່ມີບັດຂຽວໂດຍສະເພາະເດີ ພີ່ນ້ອງເດີ ເນາະ. ຝາກໄວ້ເນາະ ເດີນທາງດ້ວຍຄວາມປອດໄພ ທ່ຽວມ່ວນໆ ຮັກສາສຸຂະພາບເນາະ ພີ່ນ້ອງເນາະ. ໂອເຄ ພົບກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.